ກາບສະບາຍດີພີ່ນ້ອງສູ່ຜູ້ສູ່ຄົນ ພົບກັນຄືເກົ່າເຊັ່ນເກົ່າເຊັ່ນເຄີຍ ມຸມເດີມເວລາເດີມ ຢ່າຟ້າວເບື່ອກັນເດີພີ່ນ້ອງ. ມື້ນີ້ກໍມີເລື່ອງມາເວົ້າໃຫ້ຟັງອີກຄືເກົ່າ. ປະເດັນຊິມາເວົ້າມື້ນີ້ກໍຄືຄວາມແຕກຕ່າງລະຫວ່າງເພງລາວກັບເພງໄທເນາະພີ່ນ້ອງ. ມາຟັງກັນເລີຍເນາະວ່າ ເພງລາວກັບເພງໄທແຕກຕ່າງແບບໃດ. ເຖິງພາສາລາວກັບພາສາໄທຈະເປັນພາສາທີ່ຄ້າຍຄືກັນກໍຈິງເນາະ ແຕ່ກໍຍັງມີຄວາມແຕກຕ່າງກັນຢູ່ດີເນາະພີ່ນ້ອງ. ອາດຈະມີຄວາມຄ້າຍກັນ ແຕ່ກໍແຕກຕ່າງກັນຢູ່ດີແຫຼະເນາະພີ່ນ້ອງ. ຢ່າງຍົກຕົວຢ່າງ ເອົາ ບ່າວລາວຈະມາເວົ້າສະເພາະເພງລາວກ່ອນເນາະ. ເພງລາວເປັນເພງທີ່ມີຄຳຈຳກັດເນາະພີ່ນ້ອງ ເພາະພາສາລາວເປັນພາສາທີ່ບໍ່ຫຼາກຫຼາຍ ບໍ່ຄືພາສາໄທເນາະ ກໍຈະມີຖ້ອຍຄຳທີ່ຈຳກັດ ແລະ ເພງລາວກໍຈະເຈາະຈົງສະເພາະແຕ່ກຸ່ມຄົນລາວເທົ່ານັ້ນເນາະ ເພາະວ່າຈະໄປປະເທດອື່ນເຂົາກໍຟັງລາວບໍ່ຮູ້ເລື່ອງເນາະ. ຢ່າງສ່ວນເພງໄທ ສ່ວນປະເທດໄທເນີ້ຍກໍອາດຈະຟັງອອກ ແຖວໆພາກອີສານເນີ້ຍກໍອາດຈະຟັງອອກເນາະພີ່ນ້ອງ. ດັ່ງນັ້ນມັນເຈາະກຸ່ມພຽງເລັກນ້ອຍ ມັນບໍ່ຫຼາກຫຼາຍເນາະ ເພາະວ່າພາສາເຮົາເປັນພາສາທີ່ມີຂ້ອນຂ້າງຈຳກັດ ການແຕ່ງເພງອອກມາ ຄວາມໄພເລາະມັນກະຈະບໍ່ຫຼາຍເນາະ ຖ້າ 100% ກໍຈະມີຢູ່ແຄ່ 80% ເນາະພີ່ນ້ອງ ຄວາມໄພເລາະຂອງເພງນະ. ເພາະວ່າພາສາລາວເປັນພາສາມີຄຳນ້ອຍ ພາສາທີ່ຈຳກັດເນາະ ບໍ່ຫຼາກຫຼາຍຄືພາສາໄທເນາະ. ສ່ວນຈະມາເວົ້າເລື່ອງເພງໄທເນີ້ຍ ເພງໄທເປັນເພງທີ່ຄົນລາວ 90% ເນີ້ຍ ໃນປະເທດນີ້ຟັງເພງໄທເນາະ. ບໍ່ສະເພາະແຕ່ເພງໄທ ເສບສື່ໄທທຸກຢ່າງ ບໍ່ວ່າຈະເປັນເພງ ທີວີ ສື່ສັງຄົມອອນລາຍຕ່າງໆນີ້ ຄົນລາວນີ້ 90% ນີ້ກໍຄືເສບສື່ຈາກປະເທດໄທເນາະພີ່ນ້ອງ. ເພງລາວກໍເຊັ່ນດຽວກັນ ເປັນສິ່ງທີ່ນິຍົມຫຼາຍທີ່ສຸດໃນກຸ່ມປະເທດລາວເນາະພີ່ນ້ອງ ບໍ່ວ່າຈະເປັນໄວເດັກນ້ອຍ ກາງຄົນ ຈົນເຖິງໄວຜູ້ໃຫຍ່ເນາະ. ຄົນລາວນິຍົມຊົມຊອບເພງໄທຫຼາຍທີ່ສຸດ ບໍ່ວ່າຈະຟັງວິທະຍຸກໍຈະຟັງແຕ່ເພງໄທເນາະ ເພາະວ່າມັນຊິນຫູເນາະ. ເພງໄທເປັນເພງທີ່ໄພເລາະ ພາສາໄທເປັນພາສາທີ່ຫຼາກຫຼາຍເນາະ ຫຼາກຫຼາຍ ແລ້ວເຮັດໃຫ້ເຮົາເປັນພາສາທີ່ຫຼາກຫຼາຍ ແລະ ເປັນພາສາທີ່ສວຍງາມເນາະ ເວົ້າມ່ວນເນາະພີ່ນ້ອງ. ພາສາໄທເຮັດໃຫ້ການແຕ່ງເພງອອກມາແຕ່ລະເພງມັນມີຄວາມໄພເລາະ ມີຄວາມຄ່ອງຈອງ ການເຮັດໃຫ້ຄົນຟັງມ່ວນຫູເນາະ. ເພງໄທທຸກເພງນີ້ ຄົນລາວນິຍົມຊົມຊອບຫຼາຍທີ່ສຸດເນາະ ບໍ່ວ່າຈະເປັນນັກຮ້ອງດັງໆ ໄຜ່ ພົງສະທອນ ຕ່າຍ ອອນລະໄທ ຈັ່ງຊີ້ ມົນແຄນ ແກ່ນຄູນ ຈັ່ງຊີ້ ຄົນລາວຈະນິຍົມມາກໆເລີຍ. ສ່ວນເພງໄທທີ່ຄົນລາວນິຍົມກໍຈະເປັນສະໄຕເພງອິນດີບ້ານໆເນາະ ລູກທຸ່ງຈັ່ງຊີ້ ລູກທຸ່ງອິນດີ ອອກສະໄຕບ້ານໆຈັ່ງຊີ້ ອິນດີ ອິນດີນັ້ນແຫຼະເນາະພີ່ນ້ອງ. ບໍ່ວ່າຈະເປັນ ຖ້າເປັນພວກໄວລຸ້ນກໍຈະເປັນລຳໄຍ ໄຫທອງຄຳ ຫຼືວ່າອາມ ຊຸຕິມາ ພວກເຕີຍ ອະພິວັດ ຈັ່ງຊີ້ເນາະ ທີ່ມີເພງສະໄຕກິ່ນອາຍຂອງອີສານ ອອກອິນດີ ອິນດີ ຄົນລາວຈະນິຍົມຫຼາຍທີ່ສຸດເນາະພີ່ນ້ອງ. ເວລາຈະມີງານມີຫຍັງກໍຕາມນີ້ ກໍຈະເປີດແຕ່ເພງໄທເນາະ ເພາະວ່າຈະເປັນດົນຕີມ່ວນມັນ ເຮັດໃຫ້ຄຶກ ເວລາຟັງແລ້ວຄຶກຄັກຢາກເຕັ້ນເນາະພີ່ນ້ອງເນາະ ສຳລັບເພງໄທເນາະ. ສ່ວນເພງລາວ ຄົນລາວກໍມັກຟັງຄືກັນ ສ່ວນເພງລາວກໍຈະເນັ້ນໄປສະໄຕລຳວົງຈັ່ງຊີ້ພີ່ນ້ອງ ລຳວົງ ບໍ່ວ່າຈະເປັນເຂົ້າໃນງານບຸນ ຫຼືວ່າງານບຸນ ງານແຕ່ງງານຈັ່ງຊີ້ ຄົນລາວກໍຈະນິຍົມຟັງ ຫຼືວ່າງານຂຶ້ນເຮືອນໃໝ່ຈັ່ງຊີ້ນີ້ ກໍຟັງກັນໄປເນາະ ສະໄຕອອກລຳວົງ ເຕັ້ນລຳວົງຈັ່ງຊີ້ ບັດສະຫຼົບຈັ່ງຊີ້ ກໍສະໄຕຂອງເພງລາວແຫຼະ. ແຕ່ກໍຕ້ອງມີເພງລາວກໍຕ້ອງຟັງ ກະມີເພງໄທນຳເນາະ ຟັງເພງລາວແລ້ວກໍຟັງເພງໄທໄປພ້ອມໆກັນເນາະ ເພາະວ່າເພງໄທກໍຄືນີ້ແຫຼະ ຄົນລາວນິຍົມຫຼາຍທີ່ສຸດເນາະ ໃນປະເທດລາວເນາະ 90% ຂອງຄົນລາວນິຍົມມັກຟັງເພງໄທ ເພາະເພງໄທມ່ວນ ມີຄວາມໄພເລາະ ມີພາສາທີ່ຫຼາກຫຼາຍເນາະ ເຮັດໃຫ້ການແຕ່ງເພງອອກມາມີຄວາມໄພເລາະເນາະ. ສຳລັບຄລິບນີ້ກະຊິປະມານນີ້ແຫຼະເນາະພີ່ນ້ອງ. ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ.